ສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ມາພົບພໍ້ກັບບ່າວເກກະເສດຄົນລ້ຽງປາເນາະ. ມາມື້ນີ້ຊິພາມາເບິ່ງບັນຍາກາດເນາະ ທ້ອງໄຮ່ທ້ອງນາເຮົາ ເຂົ້ານ້ຳຖ້ຳປາ ມີຫຼາຍວັກຫຼາຍຕອນຢູ່ເນາະ ເພາະວ່ານາເຮົາກໍຫຼາຍເຕີບຖືວ່າ ແຕ່ດຳກໍຍັງ 2 ເດືອນ ຢາກເຂົ້າ 2 ເດືອນເນາະ ຈັ່ງໄດ້ສຳເລັດ. ມັນກໍມີບາງພາກສ່ວນກຳລັງແຕກກໍ ບາງພາກສ່ວນກໍກຳລັງຍິງແຂ້ວກໍມີ ພາກສ່ວນກົ້ມກ້ຽງກໍມີ. ສຳລັບພາກສ່ວນນີ້ ຖືວ່າເລີ່ມຖອດຍອດແລ້ວເນາະ. ກຳລັງຍິງແຂ້ວກໍມີເນາະ ຖືວ່າມົດມະແລງແມງໄມ້ກໍບໍ່ຄ່ອຍປານໃດເນາະ ບໍ່ແມ່ນວ່າເອີ້ນຫາມັນດອກເນາະ. ແຕ່ສຳລັບພາກສ່ວນນີ້ຖືວ່າມັນໃກ້ຝຸ່ນຫຼາຍເນາະ ຖືວ່າງາມຫຼາຍ. ຄັນໄດ້ສ່ຳນີ້ເບິດທົ່ງນີ້ຄືຊິໄດ້ຫຼາຍນຳເຂົາຢູ່ພີ່ນ້ອງ, ແຕ່ໂຕດຳຫຼ້ານີ້ຖືກຜົນກະທົບຫຼາຍ ຖືກໄພແມງໄມ້ຫຼາຍ ເປັນໃບແຫ້ງໆໄປເນາະ ເພາະວ່າເພ້ຍລົງຫຼາຍ. ແຕ່ສຳລັບຜັກຫາກຳລັງມານເນາະ ເພາະວ່າດຳຫຼ້າຈັກໜ່ອຍ. ແຕ່ພາກສ່ວນນີ້ເຮົາດຳແຕ່ຫົວປີເນາະ. ໂອ້ ມັນນ້ຳລົ້ນຫຼືນ້ຳດູດ ຈະດອດຈະດອດນີ້. ໂອ້ ໂດນຄັນເນາະ. ສຳລັບພາກສ່ວນນີ້ແມ່ນເຮົາດຳແຕ່ຫົວປີເນາະ ແຕ່ມັນບໍ່ໄດ້ເປັນເຂົ້ານັ້ນເນາະ ມັນເປັນເຂົ້າກາງ ມັນບໍ່ແມ່ນເຂົ້າດໍ. ຍັງມາເຫັນເຂົ້າຖອກແນວນີ້ກໍຖືວ່າອຸ່ນໃຈໄປແລ້ວເນາະ ຖືວ່າຜົນຜະລິດເຮົາກໍຕອບໂຈດເຕີບເນາະ. ຊິໃຫ້ເບິ່ງພີ່ນ້ອງ ພາກສ່ວນທີ່ວ່າມັນຖອກເບິດແລ້ວເນາະ ແມ່ນເບິດຫັ້ນເດ້ພີ່ນ້ອງ. ແນມອອກໄປຢາກສຸດສາຍຕາພຸ້ນແຫຼະ. ມີພາກສ່ວນຖອກເນາະ ເລີ່ມຈະກົ້ມຫຍັງນຳແລ້ວເດ້. ມິດມັນກໍຕົງດີຢູ່ພີ່ນ້ອງ. ມີລີບຢູ່ເດັກນ້ອຍ ຊິວ່າບໍ່ມີກໍມີຢູ່ເນາະ. ຖືວ່າເຂດນີ້ຖ້າເຮົາແບບວ່າຄວບຄຸມປະລິມານໄກ່ໄດ້ນີ້ ຄືຊິບໍ່ມີບັນຫາປານໃດເນາະ ຄືຊິຫວິດໄປລະ. ສຳຄັນເດີ ໄກ່ເພິ່ນກໍໄດ້ ເພິ່ນຢາກຈອງຄືກັນໃນແຖວແຄມຄັນນີ້ ໄດ້ເສຍຫາຍໄປຫຼາຍເຕີບເນາະ. ຊິພາໄປເລາະເບິ່ງພາກສ່ວນທີ່ວ່າມັນສຸກແດ່ເນາະ ເພາະມັນເປັນເຂົ້າດໍ ລໍແຕ່ວ່າມັນແດດເທົ່ານັ້ນ ເຮົາສາມາດເກັບກ່ຽວໄດ້ເລີຍ. ແຕ່ວ່າຊ່ວງນີ້ກໍຝົນມາຫຼາຍ ນີ້ກໍໄດ້ຂ່າວວ່າພາຍຸຊິມາອີກແລ້ວ. ເຫັນບໍ່ພີ່ນ້ອງ ແດງເປັນຈຸດເປັນຈຸດ ພາກສ່ວນທີ່ວ່າຖືກຜົນກະທົບເນາະ ຈາກເພ້ຍໄມ້. ເປັນເພ້ຍເນາະ ເພ້ຍລົງ ເພິ່ນເອີ້ນເພ້ຍໄຟ ໃຫ້ຊ້ຳໃຫ້ແຊມເຮົາເດ້ພີ່ນ້ອງ ໃຫ້ໂຕເຮົາອັດຄລິບໃຫ້ພີ່ນ້ອງເບິ່ງ. ນີ້ເພິ່ນກໍຖືກຜົນກະທົບຄືກັນ ເພິ່ນຕິດເຊື້ອມາຕັ້ງແຕ່ນຳແຕ່ຕອນເພິ່ນເປັນກ້າ ຜັກສວນນີ້ເປັນຜັກສວນທີ່ສຸກເນາະ ສຸກງອມ ເຫັນບໍ່? ມັນເລີ່ມຫົວສຸກກັນແລ້ວພີ່ນ້ອງ ເພາະວ່າຝົນຕົກມາຫຼາຍ. ຂໍ້ເສຍຂອງຝົນ ຝົນຫຼາຍເກີນໄປ ເຮັດໃຫ້ເຂົ້າດໍເຮົານີ້ໄດ້ເກັບກ່ຽວຍາກເນາະ. ແຕ່ສຳລັບເຂົ້າງັນເຮົານີ້ຖືກໃຈເດ້ ຝົນຫຼາຍ ເພາະວ່າຝົນສົ່ງເພິ່ນເດ້. ສຳລັບໄຮ່ນີ້ຈົນຄິດວ່າຊິບໍ່ໄດ້ກ່ຽວພຸ້ນແຫຼະ ຕອນດຳໃໝ່ໆ ເພາະວ່າມັນຕິດເຊື້ອຫຼາຍ ມັນຕິດເຊື້ອມາແຕ່ນຳກ້າເນາະ. ປະມານຫົກຮ່ອງ ບໍ່ໃຫຍ່ບໍ່ນ້ອຍເນາະ ທີ່ສະເລ່ຍແລ້ວກໍປະມານຊິໄດ້ຢູ່ສ່ຳຫ້າຫົກສອບປະມານນີ້ແຫຼະ ຫຼືບໍ່ ຢ່າງບໍ່ໄດ້ນີ້ກໍປະມານສີ່ສອບນີ້ແຫຼະ ເພາະວ່າມັນກໍຕົງດີເລີຍ. ມັນບໍ່ຄ່ອຍໄດ້ລີບປານໃດ ມັນເປັນເຂົ້າມະຂາມຫາງ. ພາກສ່ວນນັ້ນເຮົາດຳຫຼ້າເນາະ ພາກສ່ວນດຳຫຼ້ານີ້ຖືກຜົນກະທົບຫຼາຍ. ແຕ່ສຳລັບໂຕດຳຢູ່ຫົວປີນີ້ ເຮົາກໍຖືວ່າໄດ້ຕອບໂຈດດີເນາະ ງາມຢູ່. ນີ້ວ່າເຮົາດຳບໍ່ຖີ່ປານໃດ ເຮົາດຳຫ່າງ ປຸ໋ຍກໍບໍ່ໄດ້ໃສ່ພໍເມັດເດ້ ໂຕເຮົາດຳຫົວປີ ເພາະວ່າເຮົາໃສ່ປຸ໋ຍບໍ່ທັນ. ອັນດຳນາແລ້ວ ຝົນກໍຖິ້ມຊ່ວງເລີຍ ເລີຍບໍ່ໄດ້ໃສ່ປຸ໋ຍເລີຍ. ຖິ້ມຊ່ວງໄປປະມານສອງທິດພຸ້ນລະ ຈັ່ງໄດ້ວ່າຕົກຄືນມາ ຈົນເຂົ້າຕິດເຊື້ອ ເຂົ້າກໍຈົນເພ້ຍລົງຫຼາຍ. ແຕ່ນ້ຳກໍຫຼາຍພໍນ້ຳເນາະ ຂະໜາດເຮົາເປັ່ງປາເດ້ ຍັງບົກບໍ່ເບິດ. ແຕ່ຖ້າແດດຈັກ 4 ວັນນີ້ຄືຊິບົກເບິດຢູ່ເນາະ. ຍັງເປັ່ງໄວ້ເນາະ ເພາະວ່າລໍແຕ່ມັນແດດແມ່ນເຮົາເກັບກ່ຽວເລີຍ. ຮວງກໍຍາວດີເນາະ ສະເລ່ຍກໍຢາກເຖິງຂັ້ນວ່າ 20 ເຊັນພຸ້ນນະ ຫຼືບາງຮວງກໍຊິກວ່າເນາະ ແຕ່ວ່າເມັດນີ້ບໍ່ລຽງໂຕດີປານໃດ ບໍ່ຄືເຂົ້າໂຕເຮົາຖ່າຍໃຫ້ເບິ່ງ. ເຂົ້າໂຕນັ້ນມັນເປັນແນວພັນ ເມັດລຽງດີ ຕ້ອງໄປນັບເມັດໃສ່ກັນແລ້ວເນາະ ບໍ່ສູ້ແນວພັນໂຕນັ້ນເນາະ. ແນວພັນໂຕນີ້ນີ້ແມ່ນຮວງຍາວຢູ່ ແຕ່ວ່າເມັດຫ່າງ ໂຕນັ້ນຮວງສັ້ນ ແຕ່ວ່າເມັດນີ້ຖີ່. ຮອດແລ້ວຊິລອງໄປປຽບທຽບໃຫ້ພີ່ນ້ອງເບິ່ງເນາະ ວ່າມັນຍາວມັນສັ້ນແທ້ບໍ່. ລອງເສຍສະຫຼະເດັດໄປເບິ່ງຈັກຮວງຈັ່ງໃດ ໄປປຽບທຽບໃສ່ຮວງເຂົ້າຊຸມ. ພາບບັນຍາກາດດີແທ້ ຟ້າກໍຄຶ້ມຄ່ຳຢູ່ ຈັກກໍຊິໂຍດມາອີກບໍ່ຈັກເນາະ ມື້ແລງເນາະ. ຄັນໂຍດມາແຮງໆນີ້ຄືຊິ ປາຄືຊິລົງຢູ່ເນາະ ແຕ່ຄັນມາຫຍັບໆຫຍັບໆນີ້ຄືຊິບໍ່ປານໃດລະ. ຝາກຄອມເມັນແລກປ່ຽນກັນເດີພີ່ນ້ອງເດີ ແຕ່ລະພາກສ່ວນໄດ້ເກັບກ່ຽວນຳແລ້ວບໍ່ ຜົນຜະລິດປີນີ້. ພີ່ນ້ອງທາງຝັ່ງໄທເດ ເປັນຈັ່ງໃດ ຜົນຜະລິດໄດ້ສຸກງອມນຳແລ້ວບໍ່? ທາງນີ້ເລີ່ມໄດ້ເປົ່າປີແລ້ວເດີ ແຕ່ຢ່າງໜ້ອຍນີ້ກ່ຽວເຂົ້ານີ້ຕ້ອງໄດ້ເຮັດປີຫຼິ້ນເດ້ພີ່ນ້ອງເນາະ ເວົ້າໄປມາລະຄິດຮອດອະດີດເນາະ. ຈຸດປະສົງເປົ່າປີກໍແມ່ນເພື່ອຫຍັງເນາະ ເພື່ອເອີ້ນອາລົມເນາະ ເພາະວ່າເວລາກ່ຽວເຂົ້ານີ້ມັນແດດຫຼາຍ ມັນຮ້ອນຫຼາຍ ເລີຍເປົ່າປີຂໍລົມ. ມັນເປັນວັດທະນະທຳມາແຕ່ດຶກດຳບັນພຸ້ນເນາະ. ກ່ຽວເຂົ້ານີ້ມັນຕ້ອງໄດ້ເປົ່າປີຂໍລົມ ເພາະວ່າບາງມື້ກໍແດດແຮງຫຼາຍ ບໍ່ມີຮອດຂໍລົມເນາະ. ສຳລັບປີນີ້ຜົນຜະລິດນີ້ກະ ຜູ້ໃດດຳຫຼ້ານີ້ ຄືວ່າຖືກຜົນກະທົບເບິດເນາະ. ບາງຂົງເຂດກໍຖືວ່າຖິ້ມໄປເປັນໄຮ່ສອງໄຮ່ກໍມີເດ້ພີ່ນ້ອງ. ເພາະວ່າເພ້ຍມັນລົງ ເພ້ຍມັນລົງຫຼາຍ ທັງເພ້ຍທັງເປັນບົວ. ເພາະຝົນຕົກໜັກຈັ່ງຊີ້ກໍຢາກເປັນບົວເນາະ ບາງພາກສ່ວນກໍໄດ້. ແລ້ວຊິເອົາໄປປຽບທຽບກັນລອງເບິ່ງເນາະ ຮວງເຂົ້າແຕ່ລະຮວງ. ສຳລັບເຂົ້າດໍກັບເຂົ້າງັນ ໂຕໃດຊິໝາກດົກກວ່າກັນເນາະ. ເບິ່ງແຕ່ຕາເປົ່າກໍອາດຊິບໍ່ອັນນັ້ນເນາະ ອາດຊິບໍ່ຮູ້ ເຮົາຕ້ອງໄດ້ມານັບມິດແຂ່ງກັນເລີຍ ມັນຈັ່ງຊິຮູ້. ນີ້ສຳລັບແນວພັນອັນເນາະ ແນວພັນເຂົ້າກາງ. ບາງຮວງກໍເລີ່ມສີເຫຼືອງໆນຳແລ້ວເນາະ ສ່ຳພໍເໝົາລະ ກໍໄລ່ເລ່ຍກັນເນາະ. ຄາດວ່າກ່ຽວສຳເລັດໂຕນັ້ນ ໂຕນີ້ຄືຊິວ່າເລີ່ມສີເຫຼືອງໆອຳລາມໄປນຳຫຼັງເລີຍ. ເຮົາໄປປຽບທຽບເບິ່ງເນາະ ວ່າໂຕໃດຊິຕອບໂຈດດີກວ່າກັນ. ແຕ່ຂໍ້ດີຂອງເຂົ້າດໍນີ້ແມ່ນເຮົາໄດ້ກິນເຂົ້າໃໝ່ກ່ອນໝູ່ເນາະ. ເບິ່ງພີ່ນ້ອງ ຜົນແຕກຕ່າງກັນ ແຕກຕ່າງກັນຫຼາຍອີ່ຫຼີ. ມັນສ່ຳໃດສ່ຳໜຶ່ງເນາະ. ພຸ້ນນະ ແຕ່ປີກມັນນີ້ກໍພໍແຫ້ງແລ້ວ. ໂຕນີ້ເປັນເຂົ້າດໍເນາະ ສ່ຳນີ້ເປັນເຂົ້າກາງ. ຖືວ່າແຕກຕ່າງກັນຫຼາຍເນາະ. ເບິ່ງໂຕນີ້ກໍຮູ້ແລ້ວວ່າໂຕໃດຊິຕອບໂຈດຜົນຜະລິດກວ່າກັນເນາະ. ແຕ່ວ່າມີຂໍ້ດີຂໍ້ເສຍແຕກຕ່າງກັນໄປເນາະ. ເອົາໄປໃສ່ແຕ່ເຂົ້າກາງແນວດຽວນີ້ ບໍ່ທົນເກັບກ່ຽວເນາະ ເກັບກ່ຽວບໍ່ທັນເນາະ. ຖ່າຍແລ້ວ ເອົາ ເອົາບະລະ ຖ່າຍປີ້ງປາກໍວ່າປາຫຼາຍ ຖ່າຍປີ້ງປາຊື່ໆ ສ່ຽວເຮັດ. ສຳລັບຄລິບນີ້ກໍເດີນທາງມາພຽງເທົ່ານີ້ເນາະ. ຂໍຂອບໃຈທີ່ຮັບຊົມຈົນຈົບພີ່ນ້ອງ. ລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ. ແລ້ວພົບພໍ້ກັນຄລິບຕໍ່ໄປເນາະ. ບາຍບາຍພີ່ນ້ອງ.